ໄລຍະຜ່ານມາ, ປະເທດລາວໄດ້ຮັບຜົນກະທົບຈາກສົງຄາມອິນໂດຈີນ, ສະນັ້ນຈຶ່ງມີລະເບີດທີ່ຍັງບໍ່ທັນແຕກປະມານ70% ຕົກຄ້າງຕາມເນື້ອທີ່ການຜະລິດ ເຊັ່ນ ໄຮ່ນາ, ຮົ້ວສວນ ແລະ ບ່ອນຢູ່ອາໄສຂອງປະຊາຊົນລາວບັນດາເຜົ່າ. ແຂວງຫົວພັນຕັ້ງຢູ່ທາງພາກເໜືອຂອງລາວ ທີ່ມີຊາຍແດນຕິດກັບປະເທດຫວຽດນາມ, ເຊິ່ງໄດ້ຮັບຜົນກະທົບຢ່າງໜັກຈາກສົງຄາມອິນໂດຈີນ. ມາຮອດປັດຈຸບັນຍັງມີລະເບີດທີ່ບໍ່ທັນແຕກເປັນຈຳນວນຫຼາຍ, ເຊິ່ງເຮັດໃຫ້ການດຳລົງຊີວິດຂອງປະຊາຊົນພົບຄວາມຫຍຸ້ງຍາກລຳບາກ. ອີງໃສ່ການລາຍງານຂອງປະຊາຊົນ ແລະ ອຳນາດການປົກຄອງທ້ອງຖິ່ນ ກ່ຽວກັບລະເບີດທີ່ບໍ່ທັນແຕກຢູ່ທຸກໆເມືອງຂອງແຂວງຫົວພັນ, ຫຼາຍກວ່າໝູ່ແມ່ນຢູ່ເມືອງຫົວເມືອງ, ເມືອງຊຳເໜືອ ແລະ ເມືອງຊອນ. ເມືອງຫົວເມືອງທີ່ຕັ້ງຢູ່ລຽບຕາມເສັ້ນທາງຍຸດທະສາດເລກທີ 13 ເໜືອ ທີ່ໄດ້ຮັບຜົນກະທົບອັນຮ້າຍແຮງຈາກລະເບີດທີ່ບໍ່ທັນແຕກ, ເຊິ່ງສົ່ງຜົນຕໍ່ການທຳມາຫາກິນ ແລະ ການດຳລົງຊີວິດຂອງປະຊາຊົນ. ມີຫຼາຍຄົນໄດ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ຈົນເຖິງແກ່ຊີວິດ ແລະ ເປັນພິການ. ໂຄງການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ໄດ້ດຳເນີນງານຕັ້ງແຕ່ປີ 2018 ຢູ່ແຂວງຫົວພັນ. ຈຸດປະສົງໂຄງການແມ່ນເລັງໃສ່ການສະໜັບສະໜູນບັນລຸແຜນພັດທະນາສະຫັດສະວັດຂອງລັດຖະບານ SDG ທີ 18 ໃນການຊ່ວຍເຫຼືອຜູ້ປະສົບເຄາະຮ້າຍໃຫ້ເຂົ້າເຖິງຂອດບໍລິການຕ່າງໆ ເຊັ່ນ ການປິ່ນປົວສຸຂະພາບ, ຟື້ນຟູໜ້າທີ່ການ, ສຸຂະພາບຈິດ. ໃນນັ້ນຍັງໄດ້ໃຫ້ຄວາມຮູ້ ແລະ ທັກສະໃນການດຳລົງຊີວິດ, ໂດຍສະເພາະການປູກຝັງລ້ຽງສັດ ແລະ ຄ້າຂາຍ ເພື່ອສ້າງລາຍຮັບໃຫ້ແກ່ເຂົາເຈົ້າ ແລະ ຫຼຸດຜ່ອນພາລະຂອງຄອບຄົວ, ເປັນການເປີດໂອກາດໃຫ້ແກ່ຄົນພິການໄດ້ມີສ່ວນຮ່ວມໃນການວາງແຜນຈັດຕັ້ງປະຕິບັດບັນດາໂຄງການຕ່າງໆຂອງບ້ານ, ກໍຄືຂອງຊຸມຊົນທີ່ເຂົາເຈົ້າອາໄສຢູ່, ໂດຍເນັ້ນໃສ່ການຊ່ວຍເຫຼືອທາງດ້ານຈິດໃຈ, ຟື້ນຟູໜ້າທີ່ການ ແລະ ການປະກອບອາຊີບ, ລວມທັງການມີສ່ວນຮ່ວມເຂົ້າໃນບັນດາກິດຈະກຳຕ່າງໆຂອງໂຄງການຂອງລັດຖະບານ. ທາງເຮັດໄຊເຮົາກໍມີຫຼາຍໆກິດຈະກຳເຊັ່ນດຽວກັນເນາະ. ຫຼັກໆນີ້ແມ່ນເຮົາ ອັນທີໜຶ່ງແມ່ນພວກເຮົາພະຍາຍາມສົ່ງເສີມໃຫ້ເພິ່ນຮູ້ກ່ຽວກັບສິດເນາະ ທີ່ເຮົາເວົ້າໄປເນາະ. ອັນທີສອງ ການເຂົ້າເຖິງການບໍລິການ ຟື້ນຟູໜ້າທີ່ການຕ່າງໆເນາະ. ອັນທີສາມ ພວກເຮົາພະຍາຍາມສົ່ງເສີມໃຫ້ທຶນປະກອບອາຊີບໃຫ້ເພິ່ນເນາະ, ບໍ່ວ່າຈະເປັນລ້ຽງສັດ, ຂາຍເຄື່ອງບໍ ຫຼືວ່າຕັດຫຍິບ, ແປງລົດ ແມ່ນຫຍັງຕ່າງໆ ແມ່ນພວກເຮົາມີທຶນມອບໃຫ້ກ່ຽວກັບຄົນພິການ ເພື່ອໃຫ້ເພິ່ນເອົາໄປນຳໃຊ້ເນາະ, ກໍຄືໄປຈັດຕັ້ງປະຕິບັດໃຫ້ມັນເກີດດອກອອກຜົນ, ກໍຄືໃຫ້ເພິ່ນມີທຶນມີຮອນ ຮັກສາເງິນໄວ້ ແລ້ວກໍນຳໃຊ້ໃນອະນາຄົດ. ໃນຕົ້ນປີ 2025 ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ໄດ້ສົມທົບກັບອຳນາດການປົກຄອງທ້ອງຖິ່ນ, ໂດຍສະເພາະແມ່ນຫ້ອງການແຮງງານ ແລະ ສະຫວັດດີການສັງຄົມ ເມືອງຫົວເມືອງ ແຂວງຫົວພັນ ໄດ້ຈັດຕັ້ງປະຕິບັດເຜີຍແຜ່ຂໍ້ມູນຂ່າວສານ ເພື່ອຫຼຸດຄວາມສ່ຽງ, ເພີ່ມຄວາມປອດໄພໃຫ້ແກ່ປະຊາຊົນໃນເຂດທີ່ມີລະເບີດບໍ່ທັນແຕກໃນຫຼາຍຮູບແບບ, ລົງເລິກທຸກກຸ່ມເປົ້າໝາຍ, ໂດຍສະເພາະແມ່ນນັກຮຽນ, ພໍ່ແມ່ປະຊາຊົນ, ດ້ວຍການຜະລິດສື່ໂຄສະນາທາງອອນລາຍ ເຊັ່ນ ເຟສບຸກ, ຢູທູບ, ຕິກຕັອກ ແລະ ອິນສະຕາແກຣມ. ສ່ວນອອຟລາຍແມ່ນລົງເຜີຍແຜ່ໂຄສະນາຕາມສະຖານທີ່ຕ່າງໆ ເຊັ່ນ ບ້ານ, ໂຮງຮຽນ, ສຳນັກງານອົງການ ແລະ ອື່ນໆ. ໃນນັ້ນ, ທາງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ຍັງໄດ້ຄັດເລືອກຕົວແທນຄົນພິການ ເພື່ອລົງໂຄສະນາຢູ່ບ້ານ, ໂຮງຮຽນ ແລະ ສະຖານທີ່ຊຸມຊົນຕ່າງໆ ເພື່ອເປັນຕົວແທນໃນການໂຄສະນາ ປູກຈິດສຳນຶກໃຫ້ແກ່ລູກຫຼານ ໄດ້ຮັບຮູ້ຜົນຮ້າຍຂອງລະເບີດທີ່ບໍ່ທັນແຕກໄດ້ສາມທ່ານຄື ທ່ານຍົກ, ທ່ານນາງຊົວຊົງ ແລະ ທ່ານເຈາະ. ທ້າວຍົກ ຢູ່ບ້ານສົບເລົາ, ເມືອງຫົວເມືອງ, ແຂວງຫົວພັນ, ເຊິ່ງເປັນຄົນພິການແຂນເບື້ອງຂວາທີ່ຖືກຜົນຮ້າຍຈາກລະເບີດບໍ່ທັນແຕກ ໃນເວລາອາຍຸໄດ້9 ປີ. ທ້າວຍົກ ພ້ອມໝູ່ນັກຮຽນ ເອົາສຽມໄປຂຸດດິນ ແລ້ວຖືກລະເບີດແຕກໃສ່ ເຮັດໃຫ້ລາວບາດເຈັບ ແລະ ມືເບື້ອງຂວາກຸດ. ເມື່ອເປັນຄົນພິການແລ້ວ, ທ້າວຍົກກໍຂາດໂອກາດ, ສັງຄົມບໍ່ຄ່ອຍສົນໃຈ, ການໄປມາກໍຫຍຸ້ງຍາກລຳບາກ, ຊີວິດການເປັນຢູ່ກໍຕົກເປັນພາລະຂອງພໍ່ແມ່. ເມື່ອແຕ່ງງານແລ້ວກໍເປັນພາລະໃຫ້ລູກເມຍ. ມາຮອດຕົ້ນປີ 2025 ທ້າວຍົກໄດ້ມີໂອກາດເຄື່ອນໄຫວໃນກິດຈະກຳຕ່າງໆຂອງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ເຊັ່ນ ເຂົ້າຮ່ວມການຝຶກອົບຮົມກ່ຽວກັບຜົນຮ້າຍຂອງລະເບີດບໍ່ທັນແຕກ, ສິດທິຂອງຄົນພິການ ແລະ ການເປັນຕົວແບບໃນການໂຄສະນາລະເບີດບໍ່ທັນແຕກ. ປັດຈຸບັນທ້າວຍົກເປັນຕົວແທນຄົນພິການທີ່ຖືກຄັດເລືອກເພື່ອໄປເຜີຍແຜ່ຂໍ້ມູນຂ່າວສານກ່ຽວກັບຄວາມສ່ຽງ ແລະ ຜົນຮ້າຍຂອງລະເບີດບໍ່ທັນແຕກ ຢູ່ໂຮງຮຽນເປົ້າໝາຍໃນເທດສະບານເມືອງຫົວເມືອງ ແຂວງຫົວພັນ ເປັນຕົ້ນແມ່ນໂຮງຮຽນ ມສ ບວມງາມ. ສັງເກດເຫັນວ່າພວກນ້ອງນັກຮຽນມີຄວາມສົນໃຈຫຼາຍ, ເຊິ່ງສະແດງອອກໃນການຫຼິ້ນເກມຖາມຕອບເອົາຂອງລາງວັນ ແລະ ການສະແດງຄວາມຄິດເຫັນ. ການເກີດອຸບັດຕິເຫດນີ້ກະ ຂ້າພະເຈົ້າກະເກີດມາແຕ່ນ້ອຍເນາະ ກະອາຍຸປະມານ 11 12 ປີ ຫຼືວ່າ 8 9 ປີເນາະ ກະນ້ອຍໂພດກະບໍ່ທັນຈື່ເນາະ. ຂ້າພະເຈົ້າກະໄດ້ພາໝູ່ເນາະ ໄປເອົາແຫວກເອົາສຽມເນາະ ໄປຂຸດ ໄປຕຳ ກະລະເບີດຂຶ້ນ ກະແຂນຂາດເບື້ອງໜຶ່ງ. ສັງຄົມກໍຢາກລັງກຽດເນາະ ກໍຖືວ່າຜູ້ມັນເປັນແນວເດີກໍມີເນາະ ວ່າ ໂອ້ ຕີນກຸດມືຂາດ ຈັ່ງຊີ້ຈັ່ງຊັ້ນ. ແຕ່ວ່າເຮົານີ້ກໍບໍ່ໄດ້ຟັງຄວາມຜູ້ໃດ ກໍພາລູກເມຍເຮັດກິນຢູ່ຕາມສະບາຍເລີຍ ແບບຖືວ່າຕົວເອງບໍ່ເສຍອົງຄະເລີຍ. ພໍໄດ້ ບໍ່ໄດ້ໄປຂໍທານນຳໝູ່. ຫຼັງຈາກໂຄງການເຂົ້າມາກໍຖືວ່າເພີ່ມຊີວິດການເປັນຢູ່ ຖືວ່າດີຂຶ້ນ. ທາງໂຄງການກະເຊີນໄປເນາະ ຝຶກການລ້ຽງສັດທຸກຊະນິດ ບໍ່ວ່າຈະເປັນສັດປີກ ບໍ່ວ່າຈະເປັນງົວຄວາຍ ບໍ່ວ່າຈະເປັນການຕໍ່ເບ້ຍໄມ້ ບໍ່ວ່າຈະເປັນການທີ່ບົວລະບັດຮັກສາທຸກໆດ້ານຂອງຕົວສັດ ຫຼືວ່າເບ້ຍໄມ້. ແລ້ວກະຂ້າພະເຈົ້າກະຂໍເປັນອາສາສະໝັກຮ່ວມກັບໂຄງການ ຕາງໜ້າຜູ້ທີ່ເສຍອົງຄະ ໄດ້ໄປໂອ້ລົມກັບຄົນຕ່າງປະເທດບໍ ທີ່ເພິ່ນມາເນາະ. ສອງມາກະໄດ້ລົງໄປແຕ່ລະບ້ານ ແຕ່ລະໂຮງຮຽນເນາະ ໄດ້ໄປເຜີຍແຜ່ເລື່ອງລະເບີດບໍ່ທັນແຕກ. ນາງ ຊົວຊົງ ກໍເປັນຕົວແທນຄົນພິການໃນບ້ານຄ້າງຄາວ ເມືອງຫົວເມືອງ ແຂວງຫົວພັນ, ເຊິ່ງລາວໄດ້ພິການມາແຕ່ອາຍຸ 11 ປີ ໃນເວລາໄປສຽນຫຍ້າສວນຊ່ວຍພໍ່ແມ່, ໄດ້ຖືກເຄາະຮ້າຍໄປຟັນລະເບີດບໍ່ທັນແຕກທີ່ຝັງດິນໄວ້ ເຮັດໃຫ້ແຂນເບື້ອງຂວາກຸດ. ຍ້ອນເຫດຜົນດັ່ງກ່າວ, ນາງ ຊົວຊົງ ຈຶ່ງກາຍເປັນຄົນພິການ, ຂາດໂອກາດ ແລະ ບໍ່ກ້າອອກສູ່ສັງຄົມ. ນີ້ຄືຜົນຮ້າຍຂອງລະເບີດບໍ່ທັນແຕກ. ໃນປີ 2025 ນີ້, ນາງ ຊົວຊົງ ໄດ້ອາສາສະໝັກເປັນຕົວແທນຄົນພິການ ໃນການໂຄສະນາເຜີຍແຜ່ຄວາມຮູ້ກ່ຽວກັບຄວາມສ່ຽງຈາກລະເບີດບໍ່ທັນແຕກ ໃຫ້ລູກຫຼານຊາວບ້ານໄດ້ຮັບຮູ້ ແລະ ເຂົ້າໃຈເຖິງຄວາມອັນຕະລາຍຂອງມັນ. ເວລາທີ່ຖືກເຫດການນັ້ນແມ່ນເວລາທີ່ໄປເຮັດສວນໃບຫຍ້າສວນ ຖືກລະເບີດຕອນຍັງນ້ອຍ ມີແຕ່ 9 ປີ. ພາຍຫຼັງທີ່ເຮົາເປັນຄົນພິການແລ້ວ ບໍ່ໄດ້ຄວາມຊ່ວຍເຫຼືອຂອງພາຍນອກ ມີແຕ່ໄດ້ຄວາມຊ່ວຍເຫຼືອຂອງພໍ່ ແລະ ອ້າຍເອື້ອຍນ້ອງຊື່ດອກ. ແຕ່ຫຼັງຈາກນັ້ນແລ້ວ ຂອງຜູ້ອື່ນມີແຕ່ໄດ້ຮັບແຕ່ຄວາມຫຍຸ້ງຍາກໃຈເນາະ. ເຂົາກໍວ່າຜູ້ຊິວ່າແນວໃດກໍມີເນາະ. ໂຄງການກໍໄດ້ໃຫ້ໂອກາດໃຫ້ເຮົາໄປເປັນຕົວແບບຄົນພິການ. ໂຄງການໄປໂຄສະນາເປັນຄົນພິການ ຂອງຜົນຮ້າຍຂອງລູກລະເບີດ ຂອງໃນເວລາທີ່ເຮົາໄປເຫັນລູກລະເບີດແລ້ວ ລູກລະເບີດກໍມີຄົນມີຜົນຮ້າຍເນາະ ບໍ່ໃຫ້ໄປຈັບໄປບາຍ. ໃນເວລາທີ່ໄປເຮັດໄຮ່ເຮັດສວນກໍລະວັດລະວັງ. ພໍ່ເຖົ້າ ຈັນຜິວ ເປັນພະນັກງານນັກຮົບເກົ່າທີ່ພິການຕາເບື້ອງຊ້າຍ ຢູ່ບ້ານສົບເລົາ ເມືອງຫົວເມືອງ ແຂວງຫົວພັນ. ປີ 1978 ພໍ່ເຖົ້າ ຈັນຜິວ ໄດ້ອອກຈາກບ້ານເກີດ ໄປເປັນທະຫານຮັບໃຊ້ຊາດ. ສະໄໝເປັນທະຫານ, ພໍ່ເຖົ້າໄດ້ຜ່ານຫຼາຍບັ້ນຮົບ, ສາມາດນຳພາໝວດໝູ່ຕໍ່ສູ້ກັບສັດຕູໄດ້ໄຊຊະນະ ກັບມາດ້ວຍຄວາມປອດໄພ. ໃນປີ 1990 ໄດ້ລາອອກຈາກລາຊະການ ກັບມາຢູ່ບ້ານເກີດ ຍ້ອນສະພາບຄອບຄົວບໍ່ມີຜູ້ເບິ່ງແຍງພໍ່ແມ່, ໄດ້ສ້າງຄອບຄົວໃນປີ 1992 ອາໄສຢູ່ບ້ານສົບເລົາ ເມືອງຫົວເມືອງ ແຂວງຫົວພັນ. ແຕ່ໃນປີ 1995 ໄດ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ໃນເວລາທີ່ພໍ່ເຖົ້າໄປຫາຟືນຢູ່ແຄມຫ້ວຍເລົາ. ຂະນະທີ່ພໍ່ເຖົ້າກຳລັງຜ່າຟືນ, ຂວັນໄດ້ສັບເອົາລູກລະເບີດ ເຮັດໃຫ້ສະເກັດລະເບີດແຕກກະຈາຍ ຟົ້ງໃສ່ຕາເບື້ອງຊ້າຍ ຈົນກາຍເປັນພິການຕາ. ເຖິງຢ່າງໃດກໍຕາມ, ພໍ່ເຖົ້າຍັງໄດ້ໂຄສະນາກ່ຽວກັບຜົນຮ້າຍຂອງລະເບີດບໍ່ທັນແຕກ ໃຫ້ລູກຫຼານພາຍໃນບ້ານ ແລະ ຊຸມຊົນທີ່ມີຄວາມສ່ຽງ ໄດ້ຮັບຮູ້ ແລະ ເຂົ້າໃຈເຖິງຄວາມອັນຕະລາຍຂອງລະເບີດບໍ່ທັນແຕກ. 95 ໄດ້ໄປເອົາຫຼົວ ບໍ່ຮູ້ຢູ່ໃນດິນຫັ້ນນະ ບໍ່ຮູ້ວ່າມີຫຍັງວ່າຊັ້ນຊະ. ແລ້ວມີແປ້ນໄມ້ແກນລອນອັນໜຶ່ງອັດ ເອົາຫຼົວອັນກ່າຍໃສ່ໄມ້ແກນລອນຫັ້ນ ແລ້ວຂວານສັບບາດດຽວເລີຍ ແຕກຂຶ້ນມາ ແປ້ນນັ້ນໄມ້ຫັ້ນນະ ຖືກ ບໍ່ໄດ້ຖືກສະເກັດໃດ ອອກຝ່າຍນັ້ນເບິດສະເກັດ ແຕ່ວ່າແປ້ນໄມ້ຟົງມຸດເທົ່າໜ້ານີ້. ບອກລູກບອກຫຼານ ບອກແລ້ວຜ່ານມານັ້ນ ແຕ່ວ່າບໍ່ເຮີເປັນຄືພໍ່ເຖົ້າ ພໍ່ເຖົ້ານີ້ເປັນແລ້ວສຽດ ພໍ່ເຖົ້ານີ້ເປັນແລ້ວສວຍ ສວຍຕະຫຼອດຊີວິດ. ດີແລ້ວຍັງມີຊີວິດ ຢ້ານບໍ່ມີຊີວິດຊ້ຳ ຄັນວ່າເຮົາບໍ່ມີສະຕິ. ຮູ້ສຶກພາກພູມໃຈ ແລ້ວກໍດີໃຈກ່ຽວກັບທີມງານຂອງພວກເຮົາທີ່ລົງມາເຜີຍແຜ່ຄວາມຮູ້ກ່ຽວກັບລະເບີດທີ່ຍັງບໍ່ທັນແຕກ ແລະ ໃຫ້ທັງໝູ່ຄູ່ນັກຮຽນຂອງພວກເຮົາທຸກຄົນທີ່ໄດ້ຮັບຟັງ. ລະເບີດບໍ່ທັນແຕກມັນມີຜົນເສຍຫາຍຕໍ່ຊີວິດຂອງເຮົາ ຂອງຄົນເຮົາຫຼາຍຢ່າງ ກ່ຽວກັບການເສຍອົງຄະບໍ ເສຍຊີວິດບໍ ເສຍເງິນເສຍຄຳມາປິ່ນປົວ ເສຍເວລາໃນການດຳລົງຊີວິດຂອງພວກເຮົາ ແລ້ວກໍເສຍອະນາຄົດຂອງຕົນເອງ. ຮູ້ສຶກດີໃຈທີ່ເພິ່ນໄດ້ມາເຜີຍແຜ່ວ່າໃຫ້ເຮົາໄດ້ລະມັດລະວັງໂຕ ການລະວັງລະເບີດທີ່ບໍ່ທັນແຕກ. ຜົນຮ້າຍຂອງລະເບີດແມ່ນ ຖ້າເຮົາໄປຈວບລະເບີດກໍຈະເຮັດໃຫ້ເຮົາເສຍຊີວິດ ພິການ ເສຍອົງຄະ ເສຍເງິນ ເສຍເວລາ. ກ່ອນທີ່ໂຄງການຍັງບໍ່ທັນໄດ້ເຂົ້າມາຢູ່ໃນ ເວົ້າລວມ ເວົ້າສະເພາະຢູ່ໃນເມືອງຫົວເມືອງ ແລ້ວກໍວຽກງານສຶກສາຂອງເຮົາ ຖືວ່ານັກຮຽນຊັ້ນປະຖົມ ມັດທະຍົມ ຍັງບໍ່ທັນມີຄວາມຮູ້ກ່ຽວກັບດ້ານລະເບີດຍັງບໍ່ທັນແຕກ. ຖືວ່າເມື່ອວ່າເດັກນ້ອຍນັກຮຽນບໍ່ຮູ້ກ່ຽວກັບຜົນຮ້າຍຂອງລະເບີດຍັງບໍ່ທັນແຕກແລ້ວ ເຮັດໃຫ້ຊີວິດການເປັນຢູ່ຂອງນັກຮຽນ ໂດຍສະເພາະແມ່ນປະຊາຊົນຢູ່ໃນເມືອງຫົວເມືອງ ຖືວ່າພົບຄວາມຫຍຸ້ງຍາກພໍສົມຄວນ. ຫຼັງຈາກທີ່ໂຄງການເກັບກູ້ລະເບີດຍັງບໍ່ທັນແຕກນີ້ເຂົ້າມາ ຖືວ່າເຮັດໃຫ້ຊີວິດການເປັນຢູ່ຂອງເດັກ ໂດຍສະເພາະແມ່ນຊັ້ນປະຖົມທີ່ຜ່ານມານັ້ນ ຖືວ່າທັງວຽກງານໂຄສະນາກ່ຽວກັບລະເບີດຍັງບໍ່ທັນແຕກ ເຄື່ອນໄຫວແຕ່ລະໂຮງຮຽນ ກ່ຽວກັບລະເບີດອັນນັ້ນທີ່ມີຜົນເສຍຫາຍ ອັນໃດທີ່ມີຄວາມສ່ຽງຕໍ່ຊີວິດ. ແຜນການໃນຕໍ່ໜ້າ, ທາງໂຄງການຈະເອົາໃຈໃສ່ເບິ່ງແຍງຊີວິດການເປັນຢູ່ຂອງຄົນພິການທີ່ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ແລະ ຖອດຖອນບົດຮຽນຈາກໂຄງການດັ່ງກ່າວ ແລ້ວນຳສະເໜີຕໍ່ຜູ້ໃຫ້ທຶນ ແລະ ລະດົມທຶນເພື່ອສືບຕໍ່ໂຄງການ. ໃນອະນາຄົດຈະກຳນົດເລື່ອງແຜນງານໂຄງການ, ກິດຈະກຳ ແລະ ຜົນໄດ້ຮັບ, ຈະມີການປະຊຸມຮ່ວມກັນພາຍໃນໜ່ວຍງານຂອງອົງການ ເພື່ອວາງແຜນຄັດເລືອກບຸລິມະສິດກຸ່ມບ້ານເປົ້າໝາຍ ທີ່ຈະເຂົ້າໄປຈັດກິດຈະກຳ ໂດຍອີງໃສ່ບຸລິມະສິດຄວາມຕ້ອງການອັນຫຼັກໆທີ່ຄົນພິການຢາກຈະສືບຕໍ່, ພ້ອມທັງເອົາຕົວແບບຄົນພິການເຂົ້າຮ່ວມການໂຄສະນາເຜີຍແຜ່ຜົນຮ້າຍຂອງລະເບີດບໍ່ທັນແຕກ ຢູ່ບັນດາເມືອງທີ່ມີຄວາມຕ້ອງການສູງ. ໂຄງການຂອງອົງການ HI ເປັນໂຄງການຕົວແບບທີ່ດີ ທີ່ເຫັນຄຸນຄ່າຂອງຄົນພິການ ແລະ ສົ່ງເສີມສິດທິຂອງຄົນພິການ ໂດຍໃຫ້ໂອກາດຄົນພິການໄດ້ສະແດງຄວາມອາດສາມາດ, ສ້າງທັກສະ ແລະ ມີສ່ວນຮ່ວມເຂົ້າໃນການຈັດຕັ້ງປະຕິບັດກິດຈະກຳຂອງໂຄງການທີ່ກ່ຽວຂ້ອງກັບຄົນພິການ. ພ້ອມນັ້ນ, ຍັງໃຫ້ຄວາມສຳຄັນຕໍ່ກະບອກສຽງໂຄສະນາຂອງຄົນພິການ, ມີສິດສະເໜີບັນຫາຂອງເຂົາເຈົ້າຕໍ່ບັນດາການນຳຂັ້ນທ້ອງຖິ່ນ, ສູນກາງ ແລະ ພາກພື້ນ. ເຖິງແມ່ນວ່າໂຄງການນີ້ສິ້ນສຸດລົງ ແລະ ໝົດການຊ່ວຍເຫຼືອແລ້ວກໍຕາມ, ຕົວແບບຂອງຄົນພິການເຫຼົ່ານີ້ ແລະ ອາສາສະໝັກບ້ານ ຍັງສາມາດຊ່ວຍໂຄສະນາເຜີຍແຜ່ກ່ຽວກັບລະເບີດບໍ່ທັນແຕກ, ເຮັດໃຫ້ຊາວບ້ານປ່ຽນແປງພຶດຕິກຳ ເພື່ອຫຼຸດຜ່ອນຄວາມສ່ຽງຈາກລະເບີດບໍ່ທັນແຕກ, ເຮັດໃຫ້ໂຄງການນີ້ຍືນຍົງຢູ່ກັບຊາວບ້ານຕະຫຼອດໄປ.